ສະບາຍດີປີໃໝ່ເຈົ້າທ່ານຜູ້ຊົມ ສະບາຍດີປີໃໝ່ 2026 ຫຼືວ່າ 2569. ປີນີ້ກະຖືວ່າເປັນປີໜຶ່ງທີ່ຫຼາຍໆຄົນມີຄວາມຄາດໝາຍກ່ຽວກັບການວາງແຜນໃນການດຳເນີນທຸລະກິດ ຊີວິດ ແລະກະຫຼາຍໆຢ່າງເນາະເຈົ້າທ່ານຜູ້ຊົມ. ເຖິງວ່າຈະເປັນຈັ່ງໃດກະຢ່າ ແອດມິນເອງຂໍອວຍພອນໄຊອັນປະເສີດໃຫ້ກັບທ່ານຜູ້ຊົມທີ່ຄອຍຕິດຕາມ ໃຫ້ກຽດຕິດຕາມທຸກທ່ານ ບໍ່ວ່າຈະເປັນຜູ້ທີ່ກົດຕິດຕາມ ກົດ Subscribe ຫຍັງຕ່າງໆ ກະຂໍອວຍພອນໄຊໃຫ້ເຊັ່ນດຽວກັນທີ່ເຂົ້າມາເບິ່ງເນາະເຈົ້າທ່ານຜູ້ຊົມ. ໂດຍສະເພາະແມ່ນ FC ຫຼືວ່າທ່ານຜູ້ຊົມຜູ້ທີ່ຄອຍຕິດຕາມຊ່ອງກິນໜ້ອຍ Channel ໂດຍດີຕະຫຼອດມາ ກະຂໍໃຫ້ທຸກທ່ານຈົ່ງປະສົບຜົນສຳເລັດ ມີຄວາມສຸກ ມີສຸຂະພາບແຂງແຮງ ສຳເລັດໃນໜ້າທີ່ການງານ ມີຄວາມຕັ້ງໃຈ ສິ່ງໃດທີ່ເຮົາຕ້ອງການ ສິ່ງເຮົາມີຄວາມປາດຖະໜາ ກໍຂໍໃຫ້ທ່ານຜູ້ຊົມໄດ້ປະສົບຜົນສຳເລັດ ພ້ອມທັງຊີວິດໃນການດຳລົງຊີວິດ ຄອບຄົວທຸກທ່ານກໍຂໍໃຫ້ລາບລື່ນ ມີຄວາມສຸກຄວາມຈະເລີນນຳກັນໝົດສູ່ຜູ້ສູ່ຄົນເດີເຈົ້າທ່ານຜູ້ຊົມ. ແອດມິນເອງກໍບໍ່ມີຫຍັງມອບໃຫ້ທ່ານຜູ້ຊົມຕໍ່ໄປ ກໍມີແຕ່ຈະພະຍາຍາມທີ່ຈະສ້າງສັນໃນສິ່ງທີ່ມັນເປັນທາງບວກເນາະ ໂດຍສະເພາະແມ່ນເປັນທາງທີ່ສ້າງສັນ ມີມູນຄວາມຈິງ ຂ່າວຄາວ ແລະກະເລື່ອງລາວທີ່ເກີດຂຶ້ນ ການສ້າງສາພັດທະນາ ມາຝາກມາຕ້ອນກັບທ່ານຜູ້ຊົມອີກເຊັ່ນເຄີຍ ແລະກະຈະພັດທະນາໃຫ້ດີຂຶ້ນກວ່າເກົ່າເນາະເຈົ້າທ່ານຜູ້ຊົມ. ສະນັ້ນກະຂໍຝາກໃນຊ່ອງຂອງກິນໜ້ອຍ Channel ນີ້ໄວ້ເດີເຈົ້າ ບໍ່ວ່າຈະເປັນໃນຊ່ອງທາງໃດກໍຂໍຝາກເນາະເຈົ້າ ບໍ່ວ່າຈະເປັນທາງ YouTube ກິນໜ້ອຍ Channel Facebook ກິນໜ້ອຍ CN Channel ຕ່າງໆເນາະເຈົ້າທ່ານຜູ້ຊົມ ອິນລາວ ກໍຂໍຝາກໃຫ້ເດີເຈົ້າ. ດຽວຕອນນີ້ແອດມິນເອງກໍຈະພາທ່ານຜູ້ຊົມຂີ່ລົດຢູ່ຕາມຖະໜົນອາຊຽນ ແລະກະເຮົາກໍຈະອອກໄປທາງຖະໜົນໄກສອນຄືເກົ່າ ເພາະວ່າຊິໄປວຽກ ແລະກະຈະເກັບເອົາພາບບັນຍາກາດ ແລະກະໂອ້ລົມກັນໄປເນາະເຈົ້າທ່ານຜູ້ຊົມ. ເຈົ້າທ່ານຜູ້ຊົມ ຕອນນີ້ເຮົາກໍຢູ່ທີ່ຖະໜົນແຖວສີບຸນເຮືອງເນາະເຈົ້າເນາະ ແຖວສີບຸນເຮືອງ ກະຊິອອກໄປເສັ້ນທາງເຂດຖະໜົນໄກສອນ. ໄຟແດງຢູ່ນີ້ກະຍັງເປີດນຳໃຊ້ໄດ້ຢູ່ເດີ ເພາະວ່າແຕ່ກີ້ນີ້ມັນຕັນເນາະ ຕອນຊ່ວງທີ່ເຂົາດາວແມ່ນຕັນສອງມື້. ສະນັ້ນກະຕອນນີ້ແມ່ນວ່າເປັນປົກກະຕິເນາະເຈົ້າທ່ານຜູ້ຊົມ. ສຳລັບໂຮງຮ່ຳໂຮງຮຽນ ລູກຫຼານເຮົາບາງໂຮງຮຽນນີ້ກໍເຂົ້າ ແຕ່ສ່ວນໃຫຍ່ແມ່ນພັກໝົດເດີມື້ນີ້ ວັນທີ 2 ເນາະເຈົ້າ ທີ 2 ມັງກອນ 2026 ເຈົ້າທ່ານຜູ້ຊົມ. ເຮົາເວົ້າເປັນ 2026 ແລ້ວບັດນີ້ 2 ມັງກອນ 2026 ເປັນມື້ທີ່ດີໃຫ້ກັບທ່ານຜູ້ຊົມເນາະ. ຕອນນີ້ຖືວ່າຢູ່ຈຸດເຂດນີ້ແຫຼະ ເປັນຈຸດໜຶ່ງທີ່ວ່າມີການພັດທະນາເຈົ້າທ່ານຜູ້ຊົມ ເນື່ອງຈາກວ່າມີທະນາຄານ ແລະກະຫ້າງສັບພະສິນຄ້ານີ້ເກີດຂຶ້ນຫຼາຍ. ຄືທະນາຄານນີ້ແມ່ນທະນາຄານແຫ່ງຊາດຈີນເດ້ນີ້ ອຸດສາຫະກຳ ແລະການຄ້າຈີນເນາະ. ສ່ວນນີ້ແມ່ນເປັນຫ້າງສັບພະສິນຄ້ານີ້ເຈົ້າທ່ານຜູ້ຊົມ ຂອງກອກໆເນາະນີ້ນະ. ໂອ້ ພິລຶກຂະໜາດເຈົ້າທ່ານຜູ້ຊົມ ເພິ່ນມາສ້າງນີ້ໃຫຍ່ອີ່ຫຼີເນາະ. ກອກໆນີ້ແມ່ນມາຈາກໃສເຈົ້າທ່ານຜູ້ຊົມ? ກອກໆນີ້ແມ່ນເຈົ້າຂອງນັກທຸລະກິດມາຈາກ ສ ເກົາຫຼີເດີເຈົ້າເດີ. ແຕ່ກ່ອນນີ້ແມ່ນມີຕຶກໜຶ່ງທີ່ວ່າເພິ່ນສ້າງບໍ່ທັນແລ້ວຢູ່ບ່ອນອັນນັ້ນ ແອດມິນເຄີຍໄດ້ມາເຮັດວຽກໄດ໋ ເປັນຂອງຈີນແຕ່ກີ້ຫັ້ນນະ. ດຽວນີ້ນີ້ຖືວ່າເພິ່ນເອງກະມີການ ໜ້າຈະແມ່ນເທກໂອເວີນຳອ້າຍຄຳມິງເນາະ ກະຮູ້ຈັກເບິດ ເພາະວ່າເຄີຍເປັນລູກຄ້າຂອງແອດມິນເອງເນາະ. ແອດມິນເຮັດກ່ຽວກັບເລື່ອງອະສັງຫາລິມະຊັບ ແຕ່ວ່າໜ້າເສຍດາຍເນາະ ຈີນທີ່ວ່າເພິ່ນມາລົງທຶນແມ່ນວ່າເພິ່ນໜ້າຈະແບບວ່າໄປຕໍ່ບໍ່ໄດ້ຫັ້ນນະ ເນື່ອງຈາກວ່າມີການຫຸ້ນສ່ວນກັນກັບນະຄອນຊັບແຕ່ກີ້ເຈົ້າທ່ານຜູ້ຊົມ. ສະນັ້ນກໍປະໂຄງການນີ້ໄວ້ ໂອ້ ບໍ່ແມ່ນເກືອບ 7-8 ປີເພິ່ນວ່າ ຈັ່ງຄ່ອຍມາສ້າງຄືນ ໂດຍທີ່ເຈົ້າຂອງນັກລົງທຶນຈາກກອກໆ ກໍຄືດຽວນີ້ແມ່ນເພິ່ນບຸກເບີກຫຼາຍເຈົ້າທ່ານຜູ້ຊົມ ກອກໆນີ້ ບໍ່ວ່າຈະເປັນທັງແມ່ນໃຜທີ່ເຄີຍຂີ່ລົດເນາະ ໂອ້ຍ ຄັບ ບັງແລ້ວເຈົ້າ ຂີ່ລົດສີເຫຼືອງໆຫັ້ນນະເຈົ້າ ສີສົ້ມຫັ້ນນະ ກໍແມ່ນຂອງກອກໆເນາະ ເພິ່ນຂຽນໃສ່ວ່າກອກໆ. ມີທັງກອກໆເປັນແບບແທັກຊີລົດນ້ອຍ ແລ້ວກໍມີທັງກອກໆແບບລົດໄຟຟ້າທີ່ເປັນລັກສະນະແບບວ່າຄ້າຍໆຄືຕຸກໆຈຳໂບ້ຫັ້ນນະເຈົ້າທ່ານຜູ້ຊົມເນາະ ຕ່າງແຕ່ເປັນລົດໄຟຟ້າ. ອັນນີ້ກໍຂອງກອກໆ. ແລ້ວດຽວນີ້ກ່ຽວກັບເລື່ອງທາງຊຸບເປີມາເກັດເນາະ ຊຸບເປີມາເກັດບາງຈຸດບາງບ່ອນບາງທີ່ນີ້ນະ ເພິ່ນກໍໄປເທກໂອເວີເອົາເລີຍເດ້ ເຂົ້າຫຸ້ນສ່ວນກັບກອກໆເນາະ ມາຈາກ ສ ເກົາຫຼີ. ຖືວ່າໃຫຍ່ເຈົ້າທ່ານຜູ້ຊົມ. ມາລ່າສຸດນີ້ ຢູ່ນີ້ນີ້ອີກເນາະເຈົ້າເນາະ ຢູ່ນີ້ນີ້ອີກ ແມ່ນວ່າເພິ່ນເອງນີ້ກໍຖືວ່າມາ ໜ້າຈະແມ່ນເປັນສຳປະທານເອົາຕອນດິນບໍ ຫຼືວ່າຫຍັງ ອັນນີ້ແອດມິນແທ້ກໍບໍ່ເຂົ້າໃຈ ເພາະວ່າບໍ່ໄດ້ເຮັດວຽກຢູ່ບ່ອນເກົ່າມາແລ້ວ ແຕ່ວ່າຮູ້ວ່າມາເກີດຂຶ້ນຢູ່ບ່ອນໂພນສະອາດນີ້ເນາະເຈົ້າ. ຖືວ່າເປັນໂຄງການກໍ່ສ້າງຫ້າງສັບພະສິນຄ້າ ຄືເຮົາເຫັນນຳກັນນີ້ໃຫຍ່ເດ້ ບໍ່ແມ່ນມີແຕ່ເທົ່ານີ້ເນາະ. ຍາວໄປຈົນຮອດໂຮງຮຽນສິນໄຊພຸ້ນນະເຈົ້າ ແມ່ນເບິດ ຂອງກົກກອກເພິ່ນມາເອົາເນາະ ຖືວ່າ ໂອ້ ມີເງິນຫຼາຍບໍລິສັດນີ້. ນອກຈາກນັ້ນ ຊຸບເປີມາເກັດໃຫຍ່ຂອງເພິ່ນອີກ ກໍແມ່ນຢູ່ແຖວອັນນັ້ນ ອີ່ຫຍັງເກາະ ອັນແຖວທາງອັນສີລຳດວນບໍ ຄັນຈື່ບໍ່ຜິດ ຖືວ່າແຖວໂພນໄຊເນາະ ໂພນໄຊ ກໍແມ່ນເຈົ້າ ໂພນສີນວນ ໂພນສີນວນເຈົ້າ ລືມຂ່າວໄປກໍແມ່ນ. ໂອ້ ນີ້ກໍບໍ່ແມ່ນໂຄສະນາ ຮູ້ວ່າຢາກອະທິບາຍໃຫ້ທ່ານຜູ້ຊົມເຂົ້າໃຈວ່າ ອັນນ່າ ຂອງທາງກົກກອກແມ່ນມາຈາກ ສ.ເກົາຫຼີເນາະ ຫຼືວ່າເກົາຫຼີໃຕ້ ດຽວນີ້ມາບຸກເບີກຫຼາຍເຈົ້າທ່ານຜູ້ຊົມ ທະນາຄານເນາະ ມາບຸກເບີກຫຼາຍ. ສະນັ້ນນະຄອນວຽງຈັນເຮົານີ້ກໍມີສີສັນຂຶ້ນເນາະ ເຂົາຈະມາລົງທຶນ ປະມານນີ້ເຈົ້າ. ນີ້ກໍເຫັນບອກກັບມາສ້າງໃໝ່ ຄືຕຶດໆໆ 2026 ເບິ່ງອີກວ່າ 4 ປີຂ້າງໜ້າເປັນ 2030 ນີ້ຈະເປັນແນວໃດເນາະເຈົ້າທ່ານຜູ້ຊົມ. ເອົາ ສຳລັບ BRT ກັບມາ ບໍ່ເວົ້າບໍ່ໄດ້ເນາະ ມາເສັ້ນທາງນີ້ແລ້ວເຈົ້າທ່ານຜູ້ຊົມ ກໍຖືວ່າ ອັນນ່າ ທາງພາກສ່ວນທີ່ກ່ຽວຂ້ອງເພິ່ນ ໂດຍສະເພາະແມ່ນ ອັນນ່າ ໜ່ວຍງານຫັ້ນແຫຼະເນາະ ຖືວ່າເພິ່ນກໍຮັບຟັງສຽງຂອງມວນຊົນແຫຼະເຈົ້າ ສຽງຂອງປະຊາຊົນ ກ່ຽວກັບເລື່ອງການໃຊ້ລົດໃຊ້ຖະໜົນ ກໍແມ່ນຄວາມຈິງທີ່ວ່າມັນຍາກເນາະ ເພິ່ນກໍເຫັນໄດ້ ນີ້ເຫັນບໍ່ ຜິດພາດກັນໄປ ມັນລັກສະນະຈັ່ງໃດ ມັນບໍ່ຕອບໂຈດເນາະເຈົ້າທ່ານຜູ້ຊົມ ມັນບໍ່ຕອບໂຈດ ເນື່ອງຈາກວ່າທາງບ້ານເຮົາມັນແຄບ ແລ້ວເຮົາມາເຮັດ BRT ໃສ່ນີ້ ມັນກໍເປັນການທີ່ລັກສະນະແບບບໍ່ຕອບໂຈດ. ສະນັ້ນເພິ່ນກໍຮັບຮູ້ແລ້ວເນາະ ຕອນນີ້ເພິ່ນກໍມີການດັດແກ້ ຄືເຮົາເຫັນນີ້ ເສັ້ນທາງສີເຫຼືອງຂີດຍາວນີ້ ທາງກາງກໍແມ່ນແລ້ວ BRT. ສະນັ້ນນະ ເຮົາເຈົ້າຂ້ອຍນີ້ກໍຈະສາມາດໃຊ້ໄດ້ແບບຄັ້ງແບບຄາວນີ້ແຫຼະເຈົ້າ ໂດຍສະເພາະແມ່ນຊົ່ວໂມງຮີບດ່ວນຈັ່ງຊີ້ເນາະ ເຮົາກໍສາມາດທີ່ຈະເຂົ້າໃຊ້ໄດ້ເນາະ ແຕ່ວ່າຕ້ອງເບິ່ງຄືນອີກ ຫຼັງຈາກທີ່ວ່າມີການແຈ້ງການມາໃໝ່. ແອດມິນຂໍອະນຸຍາດລອງເຂົ້າເບິ່ງແລ້ວ BRT ເດີເຈົ້າທ່ານຜູ້ຊົມ ນີ້ເນາະ ແຕ່ກີ້ນີ້ແມ່ນເພິ່ນເອົາອັນບລັອກກັ້ນຮົ້ວນີ້ໄວ້ນີ້ ບໍ່ໃຫ້ເຂົ້າເນາະ ແຕ່ວ່າຕອນນີ້ນີ້ເພິ່ນຂີດສີເຫຼືອງ ທີ່ຈິງແລ້ວຄວາມໝາຍຂອງສີເຫຼືອງນີ້ກໍແມ່ນເນັ້ນບໍ່ໃຫ້ເຂົ້າຫັ້ນແຫຼະ ຄັນຊິເວົ້າຕາມຫຼັກການ ສີສົ້ມເນາະ ເປັນຄືແລວ BRT ຄືເຮົາຢູ່ຈັ່ງຊີ້ກໍເປັນແລວ BRT ສະນັ້ນນະ ກໍບໍ່ຄວນເຂົ້າເວລາເພິ່ນເປີດນຳໃຊ້ຫັ້ນນະ ແຕ່ວ່າຕອນນີ້ເພິ່ນຍັງບໍ່ທັນໄດ້ເປີດນຳໃຊ້ຢ່າງເປັນທາງການເນາະ ແອດມິນກໍຈະອອກມາໃຫ້ ອອກມາແບບນີ້ຄືນຊະເນາະ. ນີ້ລະເຈົ້າທ່ານຜູ້ຊົມ ນະ ເຮົາກໍເຫັນວ່າມີລົດເຂົ້າໄປທາງໃນ ກໍບໍ່ແປກດອກ ເພາະວ່າບໍ່ເອົາຂອງກັ້ນອອກແລ້ວເນາະ ກໍພໍໃຊ້ໄປໄດ້ຫັ້ນນະ. ແຕ່ເວລາເພິ່ນເປີດແລ່ນລົດຢ່າງເປັນທາງການເດີເຈົ້າ ສຳລັບທ່ານໃດທີ່ມັກເຂົ້າຫັ້ນນະ. ໂອ້ ສີຫຼອກບໍ່ໄດ້ນີ້ນະ ສີມັນແຕກຫັ້ນນະເຈົ້າທ່ານຜູ້ຊົມ ສີເສັ້ນທາງຫັ້ນນະ. ເວລາທີ່ເພິ່ນເປີດນຳໃຊ້ແທ້ໆນີ້ ໂອ້ ຢາກໃຫ້ສັງເກດເບິ່ງຄັກໆນະເຈົ້າ ສ່ຽງຕໍ່ການເກີດອຸບັດຕິເຫດອີ່ຫຼີໃດ໋. ນີ້ມັນແລ້ວຫຍັງຕ່າງໆເນາະ. ແອດມິນຈະຂໍເວົ້າຕື່ມເຈົ້າທ່ານຜູ້ຊົມ ສັງເກດເບິ່ງເດີ ກັ້ນຢູ່ນີ້ ເປັນຫຍັງເພິ່ນຈຶ່ງບໍ່ເອົາອອກ? ທຸກສະຖານີນີ້ ຮູ້ສຶກວ່າເພິ່ນບໍ່ເອົາອອກ ກໍຍ້ອນວ່າ ຕາມມຸມ ນີ້ແມ່ນເປັນມຸມມອງຄວາມຄິດສ່ວນຕົວເນາະເຈົ້າທ່ານຜູ້ຊົມ ແຕ່ບໍ່ກ້າຄອນເຟີມ ແຕ່ຮູບແບບມັນກໍສື່ບອກໃຫ້ເປັນແບບນັ້ນເນາະ. ທຸກສະຖານີມານີ້ ໝາຍຄວາມວ່າເພິ່ນບໍ່ເອົາແນວກັ້ນອອກ ເນື່ອງຈາກວ່າ ໜ້າຈະແມ່ນວ່າບໍ່ໃຫ້ລົດຫັ້ນນະເຈົ້າເນາະ ຈາກພາຍນອກເຂົ້າໄປສວນສົນກັບອັນນັ້ນໄດ້ເນາະ. ອັນນີ້ເມື່ອກີ້ນີ້ເຮົາໄປໄດ້ເດີເຈົ້າ ເສັ້ນທາງນີ້ມັນບໍ່ມີແຍກ ມັນເບື້ອງຂວາປ່ອຍສິດເນາະ. ແຕ່ວ່າກໍຕ້ອງລະມັດລະວັງ ເພິ່ນໜ້າຈະແບບວ່າບໍ່ໃຫ້ເຂົ້າໄປສວນສົນກັນໃນແລວ BRT ໂດຍສະເພາະແມ່ນບ່ອນຈອດລົດເອົາຜູ້ໂດຍສານຂຶ້ນລົງໃນຈຸດສະຖານີໂດຍສານເຈົ້າ ເປັນແບບນີ້ເນາະເຈົ້າ. ແລ້ວບັດນີ້ມີຄຳຖາມຂອງຫຼາຍຄົນນີ້ແຫຼະ ເພິ່ນຖາມມາວ່າ ເປັນອັນນ່າ ສະຖານີທີ່ວ່າຢູ່ໃນກາງຖະໜົນນະ ເພິ່ນຊິເອົາອອກຢູ່ບໍ່? ຢ້ຳອີກເທື່ອໜຶ່ງນະເຈົ້າ ເພາະວ່າໃນການແຈ້ງການຕ່າງໆຍັງມາໂດຍ ເພິ່ນໃຫ້ມີການດັດແກ້ເນາະເຈົ້າທ່ານຜູ້ຊົມ ໃຫ້ມີການດັດແກ້ແກ້ໄຂຈຸດທີ່ວ່າມັນເປັນແລວຂອງ BRT ໂດຍສະເພາະແມ່ນນີ້ເນາະ ເປັນບ່ອນຈຸດກັ້ນນີ້ຈັ່ງຊີ້ນະ ເພິ່ນໃຫ້ແກ້ໄຂໃຫ້ເອົາອອກເນາະ ເພິ່ນບໍ່ໃຫ້ປະໄວ້ຄືເກົ່າຫັ້ນນະ. ມີແຕ່ຫັ້ນເດີ ສ່ວນວ່າສະຖານີກະຍັງຄົງຢູ່ທີ່ເປັນສະຖານີຄືເກົ່າ. ສ່ວນວ່າໂຄງການ BRT ຊິວ່າປິດນຳໃຊ້ບໍ່? ບໍ່ປິດນຳໃຊ້ເດີເຈົ້າ ຍັງຄືເກົ່າເດີເຈົ້າເດີ. ຕ່າງແຕ່ວ່າຂອບທາງນີ້ແມ່ນເພິ່ນເອົາອອກເນາະ ມີແຕ່ວ່າເພິ່ນຂີດເສັ້ນແຕ້ມເສັ້ນຄືເຮັດນຳກັນຊື່ໄປແບບນີ້ນີ້ ເທົ່ານັ້ນເຈົ້າທ່ານຜູ້ຊົມ ເທົ່ານັ້ນ. ເຮົາເຫັນວ່າມີບາງບ່ອນເດີເຈົ້າ ບ່ອນຂີດເສັ້ນຂອງເພິ່ນສີສົ້ມໆນີ້ນະ ມັນຈະແຕກອອກເນາະ ມັນຈະເປັນເຫີບອອກນີ້. ໜ້າຈະແມ່ນເວລາລົດເຮົາເຂົ້າໄປ ນີ້ເຫັນບໍ່ ອັນນັ້ນນະ ຕີນລົດເຮົາມັນໄປຖູຫັ້ນນະເນາະ ໄປຖູໃສ່ບ່ອນສີລົດຫັ້ນນະ ມັນກໍໄດ້ເຮັດໃຫ້ເປີກອອກປະມານນັ້ນເຈົ້າ. ສ່ວນວ່າເລື່ອງຄວາມງາມນີ້ ເຮົາເຫັນນຳກັນນີ້ແຫຼະເຈົ້າ ວ່າງາມເຈົ້າ. ເວລາຂີດເສັ້ນນະ ຂີດເສັ້ນແຕ້ມເສັ້ນແລ້ວມັນເຫັນຊັດເຈນ ເຫັນຈະລາຈອນ ຊ່ອງຈະລາຈອນຊັດເຈນດີຫັ້ນນະເຈົ້າ ທ່ານຜູ້ຊົມ. ແອດມິນຄິດວ່າມັນງາມ ມັນບໍ່ໝາຍຄວາມວ່າມັນງາມລ້າໆເດ້ເຈົ້າ ທ່ານຜູ້ຊົມ ມັນມີຄວາມໝາຍໃນການຂີດເສັ້ນ. ອັນນີ້ຂໍອະນຸຍາດເວົ້າສູ່ຜູ້ທີ່ວ່າຍັງບໍ່ທັນໄດ້ຮູ້ເດີເຈົ້າ. ສຳລັບທ່ານໃດທີ່ຮູ້ແລ້ວກໍແຮ່ງດີເນາະເຈົ້າເນາະ ໄດ້ເຫັນນຳກັນໄປນຳກັນຈັ່ງຊີ້ແຫຼະ. ອັນໃດຈຸດໃດທີ່ແອດມິນເວົ້າຜິດກໍແນະນຳແອດມິນຕື່ມແດ່ເຈົ້າ ສົມມຸດວ່າຜິດເນາະ ອັນໃດນະ. ສະນັ້ນ ອັນນ່າ ຂີດເສັ້ນແຕ້ມເສັ້ນນີ້ເພິ່ນມີຄວາມໝາຍເນາະ ເພິ່ນມີຄວາມໝາຍນີ້ ຄືໄປຈ້ຳບາງໆ ບາງໆ ຈັ່ງຊີ້ ລົດສາມາດທີ່ຈະເທີນໄດ້ ລ້ຽວໄດ້ເນາະເຈົ້າ. ສ່ວນວ່າຂີດເສັ້ນຊື່ຈັ່ງຊີ້ນີ້ ແມ່ນວ່າບໍ່ໃຫ້ເຂົ້າ ຄັນຊິເວົ້າແລ້ວ ເສັ້ນຊື່ນີ້ກໍປຽບເໝືອນຄືກັນກັບກຳແພງ ຄືກັນກັບຂອບກັ້ນ BRT ທີ່ເພິ່ນເອົາອອກໄປຫັ້ນນະເຈົ້າ ບໍ່ໃຫ້ເຂົ້າເນາະ ຕາມຫຼັກການ. ຕ່າງແຕ່ວ່າໃນຮູບແບບ BRT ຂອງບ້ານເຮົານີ້ ມັນຈະເປັນດ່ວນແບບຄືກັນກັບສາກົນບໍ່ນີ້ ກໍບໍ່ທັນເຖິງວ່າດ່ວນໃດ ເນື່ອງຈາກຫຍັງ? ເນື່ອງຈາກວ່າກົດໝາຍເພິ່ນຍັງບໍ່ທັນໄດ້ອອກຮອງຮັບມາວ່າເປັນຈັ່ງໃດເນາະເຈົ້າ ປະມານນັ້ນ. ແລະ ອີກຢ່າງໜຶ່ງກໍຄື ເຮົາສາມາດໃຊ້ຮ່ວມກັນໄດ້ ໂດຍສະເພາະແມ່ນຊົ່ວໂມງຮີບດ່ວນຫຍັງກໍຈະປະມານນີ້ເຈົ້າ ທ່ານຜູ້ຊົມ. ໂອເຄ ແອດມິນຂໍອະນຸຍາດໂຈະໃນການບັນທຶກສົດ ຈັ່ງໃດກໍຂໍໃຫ້ທ່ານຜູ້ຊົມມີຄວາມສຸກຄວາມຈະເລີນເດີ ສຸຂະພາບແຂງແຮງອີກເທື່ອໜຶ່ງເຈົ້າ ປີໃໝ່ຟ້າໃໝ່ ສະບາຍດີ.